ສະບາຍດີຈ້າ ສຸບັດຜູ້ສຸຄົນ ມາເດີພີ່ນ້ອງ ມື້ນີ້ມາກິນແກງເຜັດຊີ້ນງົວ ມາຈາກບ້ານແມ່ລົງເດ້ ເທລົງໄປເລີຍ. ນີ້ ວ້າ ພີ່ນ້ອງ ເປັນຕາແຊບວ່າ ໂອ້ຍ ຄວາມເຮ່ຍໆ. ມັນເຮ່ຍ ມັນເຮ່ຍ ຊົດນ້ຳອອກກ່ອນ. ໃສ່ໝາກແຂ້ງ ໝາກເຂືອ ມີໄຂ່ຕົ້ມໜ່ວຍໜຶ່ງ ຜັກ ເຂົ້າປຸ້ນ. ຜັກບໍ່ຫຼາຍ ມື້ນີ້ມັນບໍ່ແມ່ນແນວໄປກັບອັນນີ້ ມັນແກງເຜັດ. ເຄື່ອງເນາະ ເອົາເຂົ້າມາ ມາເດີພີ່ນ້ອງ ເບິດສຸຜູ້ສຸຄົນເດີຈ້າ. ປວດ. ງາມຂະໜາດ. ເຂົ້າປຸ້ນມັນດູດ. ກັບສະໝັກພີ່ນ້ອງ ນ້ຳກ່ອນ. ແຊບ. ຂໍໂທດ. ຜັກນີ້ຫວານໆ. ແຊບ. ແຊບຈ້ະ. ເຫິງແລ້ວບໍ່ໄດ້ກິນແກງກະທິ. ກະທິບໍ່ຕ້ອງຫຼາຍເດີ້ ໜ້ອຍໜຶ່ງ. ຫິວເຂົ້າ ແຊບ. ມື້ນີ້ຊິເບິດ ຫິວ. ລົງສົມຜັກ ມັນກໍບໍ່ເຂົ້າກັນດອກວ່າເນາະ ແກງເຜັດກັບສົມຜັກ. ຄຳສຸດທ້າຍພີ່ນ້ອງ ເບິດມື້ນີ້ ຫິວ. ແຊບນະ. ເບິດຈານ ອັນນີ້ຫ້ອງ ພໍ. ໝູປີ້ງ. ລຸງຊື້ມາໃຫ້ກິນ ລາວໄປເຮັດງານ. ເຂົ້າໜຽວ ຕໍ່ຈັກໜ້ອຍກະບໍ່ອີ່ມ ຫິວ. ໄມ້ລະ 5 ບາດ. ນົວໆ. ຄົນເບິ່ງສາວລາວນີ້ເດີ ສາວລາວບໍ່ຮູ້ຈະເຮັດອີ່ຫຍັງໃຫ້ເບິ່ງ. ຢ່າພາເບື່ອກັນເດີພີ່ນ້ອງເດີ. ຈັກຊິເຮັດອີ່ຫຍັງ ຢູ່ບ້ານກໍຢູ່ບ້ານຫຍັງເນາະ. ອອກໄປໃສກໍຍາກເດ້ນະ ມີແຕ່ໂລກແຕ່ໄພ. ຊິເມືອບ້ານຍັງຢ້ານເດ້ ຊິເມືອລາວກໍ ເລີ່ມອີ່ມແລ້ວພີ່ນ້ອງ. ຂ່າວອອກມາໃໝ່ນີ້ ຄົນຕິດຫຼາຍອີກລະ ລອບສອງກໍ ພີ່ນ້ອງກໍດູແລສຸຂະພາບເດີຈ້ະ. ຊາວລາວກໍບໍ່ມີຫຍັງດອກ ຫາກເຂົ້າໄປທຸກບ້ານຫັ້ນລະ. ຂອບຄຸນຫຼາຍໆ ພີ່ນ້ອງເດີ ທີ່ເບິ່ງຊາວລາວ. ຊາວລາວກໍບໍ່ມີຫຍັງເລີຍ ພາແຕ່ແຊບ ທ່ຽວໃສກໍບໍ່ໄດ້ທ່ຽວ ໄປໃສກໍບໍ່ໄດ້ໄປ. ສະບາຍດີ ສະຫວັດດີ ບາຍ.